ອົງການປົກຄອງເມືອງປະທຸມພອນ ແລະ ບໍລິສັດລັກລາລູໂກ ເຊັນບົດບັນທຶກຊ່ວຍຈຳວ່າດ້ວຍການປະສານງານຊ່ວຍເຫຼືອເຊິ່ງກັນແລະກັນ. ພິທີຈັດຂຶ້ນຢູ່ທີ່ຫ້ອງປະຊຸມວ່າການເມືອງປະທຸມພອນ ໃນຕອນເຊົ້າຂອງວັນທີ 14 ມີນາ 2025 ນີ້ ໂດຍການໃຫ້ກຽດເປັນປະທານຂອງທ່ານ ວຽງສະໄໝ ສິລິພອນພັນ ເຈົ້າເມືອງປະທຸມພອນ, ທ່ານ ໂລ ທຽນເງຍ ຜູ້ອຳນວຍການບໍລິສັດລັກລາລູໂກ ພ້ອມດ້ວຍບັນດາທ່ານຮອງອຳນວຍການ, ມີຮອງເຈົ້າເມືອງ, ຄະນະກໍ່ສ້າງຮາກຖານແຂວງປະຈຳເມືອງ ພ້ອມດ້ວຍຫ້ອງການທີ່ກ່ຽວຂ້ອງເຂົ້າຮ່ວມ. ພິທີໄດ້ຮັບຟັງການຜ່ານເນື້ອໃນບົດບັນທຶກຊ່ວຍຈຳວ່າດ້ວຍການປະສານງານຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງສອງຝ່າຍ ກໍຄືອົງການປົກຄອງເມືອງປະທຸມພອນ ແລະ ບໍລິສັດລັກລາລູໂກ ເຊິ່ງໄດ້ຍົກໃຫ້ເຫັນ ຈຸດປະສົງກໍເພື່ອສ້າງຂອບການຮ່ວມມືສອງຝ່າຍລະຫວ່າງບໍລິສັດລັກລາລູໂກ ແລະ ອົງການປົກຄອງເມືອງປະທຸມພອນ ເພື່ອແນໃສ່ຊຸກຍູ້ການພັດທະນາເສດຖະກິດສັງຄົມຈຳນວນໜຶ່ງຂອງເມືອງໃຫ້ຍືນຍົງ ເປັນຕົ້ນແມ່ນພັດທະນາຂະແໜງຢາງພາລາປະກອບສ່ວນເຂົ້າໃນການຊຸກຍູ້ເຕີບໃຫຍ່ຂະຫຍາຍຕົວດ້ານເສດຖະກິດຂອງທ້ອງຖິ່ນ, ປົກປັກຮັກສາສິ່ງແວດລ້ອມ, ຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນ ໂດຍຜ່ານການສ້າງວຽກເຮັດງານທຳ ແລະ ບັນດາກິດຈະກຳພັດທະນາສັງຄົມ. ຈາກນັ້ນບັນດາແຂກທີ່ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳເຫັນຕໍ່ບົດບັນທຶກດັ່ງກ່າວ ເພື່ອສ້າງຄວາມເປັນເອກະພາບເຊິ່ງກັນແລະກັນ. ໂອກາດນີ້ກໍໄດ້ມີພິທີລົງນາມບົດບັນທຶກ ແລະ ມອບເງິນປະກອບສ່ວນໃຫ້ແກ່ອົງການປົກຄອງເມືອງປະທຸມພອນຢ່າງເປັນທາງການ. ທ້າຍພິທີກໍໄດ້ຮັບຟັງການມີຄຳເຫັນ ແລະ ໂອ້ລົມຈາກທ່ານ ວຽງສະໄໝ ສິລິພອນພັນ ເຈົ້າເມືອງປະທຸມພອນ ແລະ ທ່ານ ໂລ ທຽນເງຍ ຜູ້ອຳນວຍການບໍລິສັດລັກລາລູໂກ ເພື່ອເປັນບ່ອນອີງໃນການສ້າງຄວາມຮ່ວມມືໃນຄັ້ງນີ້ໃຫ້ມີຜົນສຳເລັດ. ໜຶ່ງ ສອງ